ມື້ນີ້ຈະມາແນະນຳແນວທາງໃນການຫຼິ້ນເພງອ້າຍມາທີຫຼັງເນາະ, ເຊິ່ງເພງນີ້ກະຫຼາຍຄົນຫຼິ້ນກໍບໍ່ຄືກັນເນາະ ໃສ່ຄອດຕ່າງກັນ. ແຕ່ວ່າມື້ນີ້ຈະມາແນະນຳເປັນສະໄຕຂອງສາມຊ່າຂອງອາຈານສັກໄຊເນາະ. ດຽວຂຶ້ນເບິ່ງອາຈານສັກໄຊ ຈະເປັນຈັງຫວະສາມຊ່າເນາະ. ເພງນີ້ບາງຄົນກໍຫຼິ້ນຄີຕົ້ນສະບັບມັນຄີໂດບໍ ກຸ່ມລາໄມເນີເນາະ ໂດກັບລາໄມເນີ. ເພງນີ້ນະ ເພງສາມຊ່າຂອງອາຈານສັກໄຊນະ ໜ້າຈະແມ່ນ-3 ເວລາເຮົາມາຫຼິ້ນຢູ່ໃນໂປຣແກຣມວັນແມນແບນໃຫ້-3ເນາະ. ອາຈານສັກໄຊຈະຫຼິ້ນແບບນີ້. ປະມານນີ້ເນາະ. ຊິຫຼິ້ນໃຫ້ເບິ່ງຮອບໜຶ່ງກ່ອນເນາະ. ມີປະມານນີ້ເນາະ. ເລືອກຈັງຫວະມາ ມີແຕ່ເລືອກຈັງຫວະມາ ແລ້ວກະຈັງຫວະສາມຊ່າເນາະ ກະເລືອກສຽງກີຕາ ຕາແຕກເນາະ ຕາໄຟ. ເຮົາອາດຈະເຮັດຕາມລາວກໍໄດ້ ຫຼືບໍ່ເຮັດກໍໄດ້ນະ ແລ້ວແຕ່ລາວເຮັດແນວນີ້. ອາຈານສັກໄຊນະ ເພິ່ນເຮັດ ແຕ່ວ່າເຮົາບໍ່ເຮັດແບບນີ້ນະ ບໍ່ລາກແບບນີ້ ເຮົາກໍເອົາໂນດນີ້ ໂນດນີ້ໄປກໍໄດ້ ຕົວແບນີ້. ລະວັງຖືກຕົວພີນີ້ ມັນຈະພ້ຽນ. ເລີ່ມໃໝ່ໆເຮັດ ບໍ່ຕ້ອງຮູດກໍໄດ້ເນາະ ເອົາເປັນທີລະໂນດເອົາ ບິນຊະ ນະ ສອງໂຕນີ້ເນາະ ບົວແບກັບໂຕພິກອັບ. ຕໍ່ໂຕເກົ່າອີກນີ້. ອັນນີ້ກີຕາໄຟມັນສຸດໂຕນີ້ ໂຕເພິ່ນຫຼິ້ນເນາະ. ເບິ່ງຕື່ມບາດໜຶ່ງ. ນະ ບາດນີ້ສຽງແຊັກ ໃສ່ສຽງແຊັກບາດນີ້ ບົວແບ ຂ້າມຕົວພີເນາະ. ບາດນີ້ຫຼັງຈາກຊ້ອມແບບນີ້ເນາະ ທຳອິດເຮົາຈະຊ້ອມແບບນີ້ໄປກ່ອນ. ເມື່ອຊ້ອມແບບນີ້ໄດ້ຄ່ອງແຄ້ວແລ້ວເນາະ ເຮົາຄ່ອຍມາໃສ່ກັບຈັງຫວະເນາະ. ຈັງຫວະນີ້ກໍໃຫ້ເອົາເທມໂປມັນລົງ ກົດໂຕເພິ່ງນີ້ ເອົາເທມໂປມັນລົງ. ເອົາ 100 115 ກໍໄດ້ເນາະ. ບາດນີ້ເວລາທີ່ຊ້ອມໃສ່ຈັງຫວະ ເຮົາຈະເປີດກ້ອງກ່ອນກໍໄດ້ ທຳອິດເນາະ ແລ້ວເຮົາກໍຊ້ອມເລີຍ. ເມື່ອເຮົາຊ້ອມແບບນີ້ ເຮົາກະມັນເຂົ້າກັບຈັງຫວະໄດ້ແລ້ວ ເຮົາຄ່ອຍໃສ່ຄອດ ໃນການເດີນຄອດຫັ້ນ ແລ້ວຈະເອົາຂຶ້ນຢູ່ນີ້ໃຫ້ເບິ່ງເດີ. ມື່ອເຮົາຊ້ອມໂຕຊ້າໆນີ້ ຄວນວ່າຄ່ອງແຄ້ວແລ້ວເນາະ ໄປປັບຈັງຫວະຂຶ້ນບາດນີ້ ປັບຂຶ້ນເທື່ອລະໜ້ອຍ ຄວາມໄວຂອງມັນນະ ເທມໂປນີ້ນະ ປັບຂຶ້ນເທື່ອລະໜ້ອຍ ເອົາທີ່ເຮົາພໍດີເຮົາຊ້ອມໄດ້ນະເນາະ ຫຼັງພໍດີເຮົາຊ້ອມໄດ້ແລ້ວ. ຄືວ່າການອິນໂທຣເນາະ ເພງກໍຊິມີແຕ່ສ່ຳນີ້ແຫຼະເນາະ. ຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມເນາະ.